ມີຊື່ວ່າ ນາງ ສີມາລາ ໄຊຍະສານ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດທັກສະການສົ່ງສານນ້ຳ. ກ່ອນອື່ນໝົດ ເຮົາຈະໄປຮູ້ປະຫວັດຂອງຄົນເຈັບກ່ອນ. ຄົນເຈັບມີຊື່ວ່າ ນາງ ກ ຢູ່ບ້ານສະພານໄຊ ເມືອງປາກເຊ ແຂວງຈຳປາສັກ ເຂົ້າໂຮງໝໍດ້ວຍອາການຖອກທ້ອງຮຸນແຮງ. ຕໍ່ໄປເຮົາຈະເຂົ້າໄປຫາຄົນເຈັບເລີຍ. ສະບາຍດີ ແມ່ຊື່ຈັ່ງໃດເດ? ໂດຍ ຢູ່ບ້ານໃດເດ? ອາຍຸຈັກປີແລ້ວ? ໂດຍ ລູກຊື່ນາງ ສີມາລາ ໄຊຍະສານ ເປັນນັກສຶກສາການແພດປີ 1 ທີ່ວ່າມາລົງຝຶກງານໃນຂະແໜງນີ້ເດີ. ໂດຍ ມື້ນີ້ລູກຈະມາສົ່ງສານນ້ຳໃຫ້ແມ່ເດີ ເນື່ອງຈາກວ່າແມ່ມີອາການຂາດນ້ຳຮຸນແຮງ. ດັ່ງນັ້ນ ທ່ານໝໍຈຶ່ງມີຄຳສັ່ງປິ່ນປົວໃຫ້ສົ່ງສານນ້ຳ. ຂໍອະນຸຍາດກະກຽມອຸປະກອນກ່ອນເດີ. ຖ້າວ່າແມ່ຢາກເຂົ້າຫ້ອງນ້ຳ ສາມາດໄປເຂົ້າກ່ອນໄດ້ເດີ. ຫຼັງຈາກນັ້ນ ເຮົາຈະມາເບິ່ງອຸປະກອນຂອງຄົນເຈັບ ເຮົາຈະມາເບິ່ງຢາຂອງຄົນເຈັບກັນ. ຢາໃນເສັ້ນຕອກ. ເຮົາຈະມາລ້າງມື. ແລ້ວເຮົາຈະຈັດສະພາບແວດລ້ອມໃຫ້ຄົນເຈັບເນາະ ເປີດໄຟ ປິດພັດລົມ ປິດຜ້າກັ້ນ ເພື່ອຄວາມເປັນສ່ວນຕົວຂອງຄົນເຈັບ. ເຮົາຈະມາກະກຽມອຸປະກອນ. ຈະມາກວດສອບ. ຂໍອະນຸຍາດເບິ່ງ ເບິ່ງແນະນຳຄົນເຈັບປະຈຳມືເຂົາ ຫຼັງຈາກນັ້ນເຮົາຈະໃສ່ສຳລີ ຫຼັງຈາກນັ້ນເຮົາຈະລາຍຕາມໜ້າ. ໂດຍ ແລ້ວເດີແມ່. ໂດຍ ຫຼັງຈາກແລ້ວແລ້ວ ຈະມາໃຫ້ສຸຂະສຶກສາແກ່ຄົນເຈັບເນາະ. ໂດຍ ແລ້ວແລ້ວແມ່ ມີແຕ່ວ່າແນະນຳໃຫ້ແມ່ບໍ່ໃຫ້ຕີງຫຼາຍເກີນໄປ. ຖ້າວ່າແມ່ຢາກເຂົ້າຫ້ອງນ້ຳ ກະເອົາຍົກຂຶ້ນສູງ ແລ້ວລາວກໍກ່າຍ ຍົກຂຶ້ນສູງ ກ່າຍຫົວ. ໂດຍ ຫຼັງຈາກນັ້ນເຮົາຈະເກັບມ້ຽນອຸປະກອນຂອງເຮົາ. ແລະ ສຳລັບສຳລີຂ້າແຜແມ່ນເຮົາຈະໃສ່ໃນຂີ້ເຫຍື້ອທີ່ວ່າຕິດເຊື້ອນະ. ແລ້ວເຮົາຈະມາຈົດບັນທຶກໃສ່ເອກະສານຂອງຄົນເຈັບເນາະ. ໂດຍ ບັນທຶກໃນວັນທີ 5 ເດືອນ 5 2026 ໄດ້ສົ່ງສານນ້ຳລິກເຕີປະລິມານ 500 ml ໃຫ້ຄົນເຈັບ ຊື່ນາງ ກ ຢູ່ຕຽງເບີ 4 ຫ້ອງເບີ 4 ໃນອັດຕາຢອດ 28 ຢອດຕໍ່ນາທີ ເລີ່ມໃຊ້ເວລາ 7 ໂມງ 30 ໃນ ໝົດກຳນົດເວລາ 12 ໂມງ 00 ຄົນເຈັບບໍ່ມີອາການຜິດປົກກະຕິໃດໆ. ສຳລັບການສາທິດຂອງເຮົາກໍໄດ້ຈົບພຽງສ່ຳນີ້.